ສະບາຍດີເນາະ ມາເຈີກັບຂ້າພະເຈົ້າອີກ ດຣ. ເຊລາ ຕາມອງ ອີກຄັ້ງເລີຍເນາະ. ອັນນີ້ກໍຄືເປັນຊຸດທີ່ຄອດອອນລາຍພະຍາດປະດົງຂໍ້ຊຸດທີ 1 ເນາະ ຊຸດທີ 1. ສະນັ້ນວັນນີ້ກໍຄືມາຮູ້ຈັກກັບເຊລາອີກຄັ້ງໜຶ່ງເນາະ. ຂ້າພະເຈົ້າ ດຣ. ເຊລາ ຕາມອງ ເນາະ ກໍຮຽນຈົບມາຈາກບ້ານເຮົານີ້ແຫຼະ ມາຈາກບ້ານເຮົານີ້ ຮຽນແພດສາດ ແຕ່ວ່າມີໂອກາດໄດ້ໄປຮຽນຕໍ່ທາງດ້ານ ຢູ່ຕ່າງປະເທດ ທາງດ້ານ Biology Medical ເລື່ອງຢີນ ເລື່ອງ DNA ເລື່ອງໂຄຣໂມໂຊມ ເຮົາວ່າເຮົາຈະເຖົ້າຈະແກ່ເນີ້ຍ ມັນເປັນຍ້ອນຫຍັງເນາະ. ພະຍາດພູມແພ້ ພະຍາດພູມພວງ ພະຍາດປະດົງຂໍ້ນີ້ ເຂົາຈັດຢູ່ໃນພະຍາດຫຍັງ? ພາສາອັງກິດເຂົາເອີ້ນວ່າ NCD ພາສາລາວເອີ້ນພະຍາດເສື່ອມ ບໍ່ມີແມ່ພະຍາດມາ ພະຍາດຕິດເຊື້ອເຂົາເອີ້ນວ່າ infection ເນາະ. ໝາຍຄວາມວ່າພວກນີ້ກໍຄືມັນຈະມີແມ່ພະຍາດ ບໍ່ຕ້ອງຢ້ານ ເພາະໃນໂຮງໝໍປັດຈຸບັນພະຍາດຕິດເຊື້ອນີ້ຈະນ້ອຍເນາະ ແຕ່ພະຍາດເສື່ອມນີ້ຈະຫຼາຍຂຶ້ນ ບໍ່ວ່ານອນລະເລີດຕາຍກໍຫຼາຍຂຶ້ນ ຄວາມດັນຫຼາຍຂຶ້ນ. ສະນັ້ນມື້ນີ້ຈະມາເວົ້າອີກພະຍາດໜຶ່ງທີ່ຮິດກັບໃນສັງຄົມປະເທດລາວ ເພາະປະເທດລາວ ກ່ອນຈະເວົ້າປະດົງຂໍ້ ເຮົາມາເວົ້າເລື່ອງວ່າ ປະເທດລາວເຮົາເປັນປະເທດທີ່ກິນອາຫານເຄັມ ລົດຈັດ ລົດ ໂອ້ໂຫ ຫຼາຍຢ່າງເລີຍ ບ້ານໃຜກໍມີປາແດກ ບ້ານໃຜກໍກິນຊີ້ນ. ສະນັ້ນມື້ນີ້ຈະມາຮູ້ເລື່ອງປະດົງຂໍ້ ພາສາອັງກິດເຂົາເອີ້ນວ່າ rheumatoid ຫຼືວ່າບາງເທື່ອເອີ້ນກູເນາະ. ທີ່ຈິງນີ້ກົນໄກອັນດຽວກັນ ແຕ່ກູນີ້ໝາຍຄວາມວ່າມັນຍັງແບບຢູ່ໆມັນກໍບວມ ກໍເປັນ ເຂົາເອີ້ນວ່າເປັນໄຂ່ອອກມາ. ແຕ່ rheumatoid ເອີຍ ກູກໍຄືອັກເສບ ປວດ rheumatoid ຄືມັນຈະບວມ ບວມ ບວມອອກມາເປັນຂາວໆ. ທີ່ຈິງມັນກົນໄກດຽວກັນ ແຕ່ມັນຢູ່ທີ່ວ່າຄົນໜຶ່ງນະ ເສັ້ນເລືອດບໍ່ທັນຕັນ ແຕ່ເມັດເລືອດຂາວຊະນິດ lymphocyte T ຫຼືວ່າຊະນິດຂານີ້ມັນອອກມາ ຂາມັນກໍເລີຍການອັກເສບ ມັນກໍເຈັບ. ແລ້ວຄົນໜຶ່ງກໍຄືເສັ້ນເລືອດຕັນແລ້ວ ແລ້ວເຮັດໃຫ້ຫີນປູນເຮົາມີບັນຫາ. ສະນັ້ນເຮົາກໍຈະມາຮູ້ລາຍລະອຽດຂອງພະຍາດປະດົງຂໍ້ເນາະ. ພະຍາດປະດົງຂໍ້ນີ້ ເກີດມາຈາກໃສ? ເປັນຫຍັງເຮົາຈຶ່ງເອີ້ນປະດົງຂໍ້? ເຮົາມາຮູ້ໂດຍທຳມະຊາດຂອງມະນຸດເຮົາ. ມະນຸດເຮົາມີອົງປະກອບຫຼາຍໆຢ່າງ ແຕ່ຄົນທີ່ເປັນປະດົງຂໍ້ມັນກ່ຽວກັບເລື່ອງກະດູກນະ. ກະດູກເຮົາມັນຈະມີຂໍ້ຕໍ່ ມີໂນດເນາະ ໂນດເນີ້ຍເປັນບ່ອນຂໍ້ຕໍ່ ຕໍ່ກັນທຸກຂໍ້ເລີຍ. ສະນັ້ນຄົນທີ່ເປັນປະດົງຂໍ້ຈະເປັນຕາມຂໍ້ ເປັນຕາມຂໍ້. ເປັນຫຍັງເປັນຕາມຂໍ້? ຄືກະດູກອ່ອນ. ສະນັ້ນວັນນີ້ຄົນເຮົາເນີ້ຍ ກະດູກເຮົາເນີ້ຍ ມັນຕ້ອງຜຸ. ທຸກຄົນຢູ່ໃນຄາບຜຸປົກກະຕິ ມັນຕ້ອງຜຸ. ທຸກຢ່າງສິ່ງທີ່ມີຊີວິດໃນໂລກນີ້ ມັນບໍ່ໄດ້ ເຂົາເອີ້ນວ່າຖາວອນກາລະນານ ຄືເກີດມາໃນໂລກນີ້ຕ້ອງມີອາຍຸຂອງມັນໄປ ແລ້ວກໍຕາຍໄປ. ສະນັ້ນມັນກໍເລີຍມີການສະຫຼາຍ ໂດຍທີ່ເປັນຫຼັກການທຳມະຊາດຂອງຮ່າງກາຍ ສະຫຼາຍອອກ ສະຫຼາຍອອກນະ. ເມື່ອກະດູກເຮົາຖືກສະຫຼາຍ ມັນຈະສະຫຼາຍຢູ່ທີ່ກະດູກອ່ອນ ກະດູກແຂງແກ່ໆເຮົານີ້ກໍສະຫຼາຍແຕ່ນ້ອຍ. ສະນັ້ນສະຫຼາຍອອກມາແລ້ວມັນຈະກາຍເປັນຫີນປູນ. ຢ່າງແຂ້ວເຮົານີ້ມັນກໍຈະມີຫີນປູນເກາະຫຼາຍ ຖ້າເຮົາບໍ່ຖູແຂ້ວນະ. ສະນັ້ນກະດູກເຮົາສະຫຼາຍປຶບນີ້ ມັນກໍຈະໄປຢູ່ຕາມເສັ້ນເລືອດ ເພາະຮ່າງກາຍເຮົາທຸກຂໍ້ມັນກໍຈະມີເສັ້ນເລືອດ. ເສັ້ນເລືອດນີ້ມັນກໍເປັນເສັ້ນເລືອດແດງນະ ເສັ້ນເລືອດແດງ ອາອອກນີ້ເປັນເສັ້ນເລືອດແດງ ມັນກໍຈະໄປຈັບ ເພາະໜ້າທີ່ຂອງເສັ້ນເລືອດແດງໄປເຮັດໜ້າທີ່ຫຼາຍໆຢ່າງນະ ໄປຈັບເອົາຫີນປູນເຮົາອອກ ອອກທາງປັດສະວະ ທາງອຸດຈາລະເຮົາອອກມາ ເຮົາກໍຈະບໍ່ເປັນປະດົງຂໍ້ ເຮົາກໍຈະເສື່ອມຕາມປົກກະຕິ. ແຕ່ຄົນທີ່ເປັນປະດົງຂໍ້ ມັນບໍ່ແມ່ນແບບນັ້ນ ມັນເສື່ອມຫຼາຍກວ່າປົກກະຕິ. ສົມມຸດວ່າປົກກະຕິເຮົາເສື່ອມ ມັນກໍຈະບໍ່ມີຄ່າຂອງແຕ່ລະຄົນເນາະ ມັນກໍຈະບໍ່ມີຄ່າຂອງແຕ່ລະຄົນເນາະ ເພາະວ່າແຕ່ລະຄົນກໍເສື່ອມຢູ່ແລ້ວ. ສະນັ້ນວັນນີ້ການທີ່ເສື່ອມນີ້ເກີນປົກກະຕິເນາະ ການທີ່ເສື່ອມເກີນປົກກະຕິນີ້ກໍຄື ກໍມັນເກີດຈາກຫຼາຍໆສາເຫດ. ໂອ້ຍ ກໍບອກວ່າເຮັດວຽກ ເຂົ້າໃຈວະ? ຂໍໂທດເດີ ເດັກນ້ອຍ ນອກນ້ອຍມາວຸ່ນວາຍເນາະ. ເວົ້າຕໍ່ ເວົ້າຕໍ່ ຮ້າຍໆເຂົາ ໂອເຄເນາະ. ສະນັ້ນກະດູກທີ່ມັນຜຸນີ້ ທີ່ວ່າເກີນນີ້ ມັນເກີດຈາກສາເຫດຫຍັງນີ້ ຟັງດີໆນະ. ໜຶ່ງ ເຮົາກິນຂອງຫວານ ຂອງຫວານນີ້ມັນຈະທຳລາຍກະດູກເຮົາດີທີ່ສຸດ ເພາະຂອງຫວານເຂົ້າໄປໃນປຶບນີ້ ມັນຈະກາຍເປັນສະພາບກົດ ແລ້ວມັນກໍຈະດຶງກະດູກເຮົາມາຜ່າຈາງໃຫ້ເປັນກ້າງ ເພື່ອຈະບໍ່ຖືກທຳລາຍຫຼາຍ. ຕໍ່ມາຄືກິນຊີ້ນ ກິນຊີ້ນນີ້ເວລາມັນເຜົາຜານ ມັນຈະກາຍເປັນກົດຢູຣິກ. ເຫັນບໍ່ ຄົນທີ່ໄປກວດສຸຂະພາບນີ້ ກົດຢູຣິກຈະສູງ ແລ້ວທ່ານໝໍກໍບອກ ນີ້ ຢູຣິກ ເຈົ້າເປັນເບົາຫວານຍ້ອນຢູຣິກນີ້ແຫຼະ ເອີຍ ເປັນປະດົງຂໍ້ຍ້ອນຢູຣິກ. ທີ່ຈິງຢູຣິກນີ້ມັນເກີດຈາກໂປຣຕີນນະ ການເຜົາຜານ. ຕໍ່ມາກໍຄືຄວາມຄຽດ ຄວາມຄຽດນີ້ມັນກໍກາຍເຮັດໃຫ້ເລືອດເຮົາເປັນກົດ ເລືອດເຮົາກົດແລ້ວມັນກໍຈະທຳລາຍກະດູກ. ຂໍ້ທີສາມລະ ຂໍ້ທີສີ່ຄືບໍ່ອອກກຳລັງກາຍນະ. ຄົນບໍ່ອອກກຳລັງກາຍ ກະດູກມີແຕ່ທຳລາຍເນາະ ເພາະວ່າສັງເກດນັກກິລາຈະບໍ່ມີບັນຫາເລື່ອງປະດົງຂໍ້ເລີຍ ບໍ່ມີເລີຍ ເພາະກະດູກເຂົາສ້າງຕະຫຼອດເນາະ. ສະນັ້ນຖ້າເຮົາບໍ່ອອກກຳລັງກາຍນີ້ນະ ກະດູກເຮົາເນີ້ຍ ທີ່ສຳຄັນ ເຮົາມີປັດໄຈທີ່ອັນແມ່ນຜຸຫຼາຍ ແລ້ວສະໝອງກໍຈະບອກວ່າມັນບໍ່ສຳຄັນເນາະ. ອັນນີ້ງານວິໄຈຊັດເຈນທີ່ສາລາອ່ານຂອງສະຫະລັດອາເມລິກາ ເຂົາຂຶ້ນດາວອັງຄານ ເຂົາຂຶ້ນເທິງດວງຈັນ ເຂົາກໍຢ້ານຄົນ ນັກວິຊາການເຂົາຂຶ້ນລະຢ້ານຂາດແຄຊຽມ ເຂົາກໍເອົາແຄຊຽມໄປໃຫ້ກິນ ແຕ່ມັນຂຶ້ນໄປເທິງນີ້ ແຮງດຶງດູດຂອງໂລກມັນຈະໜ້ອຍ ສະນັ້ນຄົນມັນຈະລອຍ ບໍ່ໄດ້ໃສ່ກະດູກ 4 ເດືອນລົງມາກະດູກຜຸໝົດເລີຍ ທັງທີ່ເອົາແຄຊຽມໄປກິນ. ສະແດງວ່າບົ່ງບອກເຖິງວ່າ ຖ້າເຮົາບໍ່ໃຊ້ກະດູກ ມັນກໍຈະມີທຳລາຍ ເພາະສະໝອງເຮົາຈະສຸດຍອດ ສະໝອງເຮົາຈະບອກວ່າ ອະໄວຍະວະບ່ອນໃດເຮົາບໍ່ໃຊ້ ມັນກໍຈະເຮັດໃຫ້ນ້ອຍລົງ ນ້ອຍລົງ. ບໍ່ເຊື່ອ ແຂນທີ່ເຮົາຍົກໄດ້ນີ້ ເຮົາລອງບໍ່ຍົກປະມານ 5 ເດືອນເລີຍ ບໍ່ຍົກເລີຍ ຍົກໄດ້ກໍບໍ່ຕ້ອງຍົກ ເຊື່ອບໍ່? ສະໝອງຈະສັ່ງເລີຍ ບໍ່ຕ້ອງສົ່ງອາຫານໃຫ້ ດຽວຍົກບໍ່ໄດ້ເລີຍ. ສະນັ້ນວັນນີ້ຄືປັດໄຈນີ້ ສີ່ປັດໄຈເຮົາຕ້ອງຄວບຄຸມໃຫ້ໄດ້. ບັດນີ້ເມື່ອເຮົາຄວບຄຸມປັດໄຈ ຕົວສີ່ປັດໄຈນີ້ບໍ່ໄດ້ ເຫຼົ້າເບຍເປັນຕົວສຳຮອງນະ ເມື່ອເຮົາເປັນແລ້ວ ແຕ່ຕົວຫຼັກທີ່ເວົ້າມານີ້ກໍຄືສີ່ນີ້ນະ ແລະຍອດໄມ້ນີ້ ຍອດໄມ້ນີ້ພິດ ມັນມີຢູຣິກກໍຕາມ ແຕ່ເປັນຢູຣິກຂອງທຳມະຊາດ ມັນບໍ່ໄດ້ອັນຕະລາຍເນາະ. ແຕ່ຫຼາຍໆຄົນໄປຢ້ານ ໄປຢ້ານ ໂອ້ ກິນຍອດໄມ້ ຢ້ານ ໂອ້ ຍອດໄມ້ນີ້ແຮ່ງເປັນສານອາຫານທີ່ດີ ຄືຄົນແບບເຮົາໄດ້ຂໍ້ມູນຜິດ ມັນກໍເລີຍຜິດໆໄປນະ. ສະນັ້ນເມື່ອມັນຜຸເກີນ ຜຸປຶບເນີ້ຍ ເລືອດເຮົານີ້ໄປຈັບເອົາ ຈັບເອົາມາ ແລ້ວເລືອດເຮົາໄປຈັບເອົາມາ ອອກມັນບໍ່ໄດ້. ຍ້ອນຫຍັງລະ? ເລືອດເຮົາກໍຂາດສານອາຫານ. ເລືອດປົກກະຕິເມັດເລືອດແດງມັນຈະໝົ່ນ. ສະນັ້ນຖ້າເລືອດເຮົາຂາດສານອາຫານ ມັນຈະບໍ່ໝົ່ນ. ບໍ່ເຊື່ອໄປກວດຢູ່ໂຮງໝໍໃດກໍໄດ້ ກວດຄລີນິກໃດກໍໄດ້ ໃຫ້ເຂົາເບິ່ງ ເຂົາເອີ້ນວ່າ formula ໝາຍຄວາມວ່າຮູບຮ່າງລັກສະນະ structure ຂອງເລືອດແດງນະ ໂອ້ ປ່ຽນເລີຍ. ສະນັ້ນຖ້າປ່ຽນມັນກໍແລ່ນໄປຫາຫຼອດເລືອດທີ່ຢູ່ໃນຕາມຂໍ້ເຮົານະ ເພື່ອໄປຈະຈັບເອົາຫີນປູນທີ່ມັນຜຸອອກນະ ມັນອອກບໍ່ໄດ້. ພໍມັນອອກບໍ່ໄດ້ ສຸດທ້າຍມັນເຮັດຈັ່ງໃດ? ຫີນປູນຫຼາຍຂຶ້ນ ຫຼາຍຂຶ້ນ ບາງຄົນກໍອັກເສບ ເພາະເມັດເລືອດຂາວກໍເລີ່ມຈະມາເຮັດວຽກ ຈະມາສ້ອມແຊມ ມັນອັກເສບ ມັນກໍບວມ ກໍເຈັບນະ. ແຕ່ບາງຄົນກິນຢາແກ້ປວດໃສ່ ແກ້ປວດໃສ່ ແກ້ປວດໃສ່ ມັນກໍບໍ່ຮູ້ສຶກເຈັບ ແຕ່ມັນກໍຄົ້ນມາຕະຫຼອດ ຄົ້ນມາຕະຫຼອດ ສຸດທ້າຍມັນກໍຈະອອກປູດອອກມາຂາວໆ ອອກມາຂາວໆເນາະ ອອກມາຂາວໆ. ຫຼັງຈາກນັ້ນກໍເລີຍເຮັດໃຫ້ເຮົາເນີ້ຍຍ່າງບໍ່ໄດ້ນະ. ວິທີແກ້ຂອງທ່ານໝໍຫຼາຍໆຄົນນະ ປັດຈຸບັນໃຊ້ຢາ ໜຶ່ງແກ້ປວດ ສອງຄືຢານ້ຳມັນນະ ແລ້ວກໍຜ່າຕັດ ແລ້ວກໍໃຫ້ຢາສະຫຼາຍຢູຣິກ ມັນບໍ່ໄດ້ດອກ ເພາະພຶດຕິກຳຂອງເຮົາເນີ້ຍ ເຮົາບໍ່ເຂົ້າໃຈ. ສະນັ້ນ ຖ້າຜູ້ໃດຟັງຄລິບຂອງເບົາຫວານເມື່ອກີ້ແລ້ວ ໃຫ້ກິນອາຫານຄືກັບເບົາຫວານ ແລ້ວປະດົງຂໍ້ເຮົາຈະບໍ່ມີ ແລ້ວເຮົາເພີ່ມເລື່ອງສີ່ສາເຫດທີ່ດອກເຕີສາລາເວົ້າເມື່ອກີ້ເນາະ ເຮົາເພີ່ມສີ່ສາເຫດ ເຮົາກໍຈະບໍ່ເປັນປະດົງຂໍ້ນະ. ສະນັ້ນ ເມື່ອເປັນແລ້ວ ເມື່ອເຮົາກິນແລ້ວ ເຮົາຈະເຮັດຈັ່ງໃດດີ? ບາງຄົນບອກ ດອກເຕີ ເຮົາກິນແລ້ວເຮົາຈະເຮັດຈັ່ງໃດ? ເປັນແລ້ວຫາຍໄດ້ ເພາະພະຍາດນີ້ມັນເກີດຈາກຕົວເອງ ມັນບໍ່ໄດ້ເກີດຈາກກຳມະພັນ ເພາະພໍ່ແມ່ເຮົາຍ່າງໄດ້ຢູ່ແລ້ວ ມັນບໍ່ແມ່ນກຳມະພັນເນາະ. ສະນັ້ນວິທີແກ້ຂອງເຮົາງ່າຍໆ ລົດ ໜຶ່ງ ຂອງຫວານ ຂອງຫວານ ພວກນ້ຳຕານ ພວກຫຍັງກໍລົດ ແລ້ວກະຊີ້ນນີ້ ຊີ້ນທີ່ມາຈາກໂດຍຕົງ ຄືກຸ່ມທີ 7 ທີ 8 ນີ້ຂຶ້ນມາໃຫ້ລົດ ໃຫ້ກິນກຸ່ມ 1 ຫາ 15. ຕໍ່ມາຄືອອກກຳລັງກາຍ ຍ່າງບໍ່ໄດ້ກໍຢ່າ ເຮົາສະບັດ ສະບັດ ສຸດທ້າຍຄວາມເຈັບປຶບ ເຮົາມາແປັບດຽວ ດຽວມັນຈະອອກ ເພາະກະດູກເຮົາຈະສ້າງມາໃໝ່ ສະໝອງເຮົາບອກມັນສຳຄັນລະ. ຕໍ່ມາຄືກິນວິຕາມິນຊີນະ ຄົນທີ່ເປັນປະດົງຂໍ້ນະ ເຮົາຕ້ອງກິນວິຕາມິນຊີ ເພາະວິຕາມິນຊີຈະກະຕຸ້ນໃນການສ້າງຄໍລາເຈນ ເຮັດໃຫ້ກະດູກເຮົາແໜ້ນ. ວິຕາມິນຊີມັນມີສອງແບບ ຂອງແທ້ກັບຂອງທຽມ ສັງເຄາະກັບທຳມະຊາດ. ຂອງແທ້ຄືຢູ່ທຳມະຊາດ ຂອງທຽມຄືໃນຮ້ານຂາຍຢາ. ຄຳວ່າຂອງທຽມບໍ່ໝາຍຄວາມວ່າບໍ່ດີນະ ມັນດີ ແຕ່ມັນຄືເຄມີ. ສະນັ້ນເວລາເຮົາກິນລະ ການອອກລິດມັນຈະໄວ ແຕ່ເວລາມັນຂັບອອກມາ ອະໄວຍະວະທີ່ທຳໜ້າທີ່ຄືໄຂຫຼັງ ແລະ ຕັບຈະມີບັນຫາ. ແຕ່ຖ້າເຮົາກິນທຳມະຊາດ ຢ່າງເຊັ່ນ ໝາກສີດາ ໝາກກ້ຽງ ສົ້ມ ແລ້ວກະໝາກຂາມປ້ອມ ໂອ້ໂຫ ນີ້ຄືເປັນ ເອີ້ນວ່າວິຕາມິນຊີທຳມະຊາດ. ນອກຈາກນີ້ ຖ້າກິນພວກນີ້ແລ້ວ ມັນຈະຊ່ອຍເຮັດໃຫ້ເສັ້ນເລືອດເຮົາແຮງ, ສະນັ້ນມັນຈະດຶງເອົາຫີນປູນໄດ້ດີເນາະ. ແລ້ວປັ່ນຜັກກິນຕອນເຊົ້າຄືກັນເລີຍ, ຜັກທີ່ກິນດິບປັ່ນສົດ ຫ້າມໃສ່ນ້ຳຕານເນາະ, ແລ້ວສະຫຼັບກິນນະ, ສະຫຼັບກິນ ໂດຍໝາຍຄວາມວ່າສະຫຼັບກັນກິນ ໝາຍຄວາມວ່າມື້ນີ້ເຮົາປັ່ນຜັກນອກກິນຕອນເຊົ້າ, ມື້ແລງເຮົາກະອາດຈະປັ່ນຜັກອີ່ຫຍັງທີ່ມັນເປັນດິບ ກິນດິບໄດ້, ຜັກຍານາງນີ້ກິນນ້ຳມັນໄດ້ຈັ່ງຊີ້ນະ. ແລ້ວມັນຈະຊ່ອຍ ແລະ ພຶດຕິກຳຂອງເຮົາຄືເຮົາອອກກຳລັງກາຍ, ເຮົາລົດອາຫານຫວານ, ຫາຍປົກກະຕິທຸກທ່ານ. ຫາຍປົກກະຕິເລີຍ, ບໍ່ເຈັບອີກ, ບໍ່ເມື່ອຍ, ບໍ່ປວດອີກ, ແລະ ເຮົາເຮັດໄດ້ອີກ, ຢູ່ບ້ານເຮົາມີອີກ. ແລະ ຜັກທີ່ກິນນີ້ກໍຄືຢາກໃຫ້ເປັນຜັກປອດສານພິດເນາະ. ສະໄໝແຕ່ກີ້ພໍ່ແມ່ເຮົາບໍ່ໄດ້ມີຢາ ບໍ່ມີຫຍັງຕ່າງໆ, ຄືບໍ່ຕ້ອງຢ້ານຂາດແຄຊຽມເນາະ, ແຄຊຽມເຮົາບໍ່ຂາດ. ຊີ້ນໃຫ້ລົດ, ນົມໃຫ້ລົດເນາະ, ຢ່າງເຊັ່ນນົມງົວ, ນົມທີ່ເຮົາກິນນີ້ໃຫ້ລົດເລີຍ. ມັນບໍ່ແມ່ນ ດຽວສາລາຈະໄປບອກ, ອັນນີ້ມັນຈະກ່ຽວເລື່ອງພະຍາດພູມແພ້, ພະຍາດພູມແພ້ເນາະ. ດຽວມາຄລິບຕໍ່ໄປເນາະ, ຜູ້ໃດທີ່ຢາກຮຽນເນາະ. ດຽວສາລາຈະຄລິບນີ້ກ່ອນ, ຜູ້ໃດທີ່ສົນໃຈ ດຽວຈະມີຄລິບຕໍ່ໄປເນາະ. ສະນັ້ນ ຖ້າເຮົາເຂົ້າໃຈແບບນີ້ເນາະ, ເຮົາກິນອາຫານຫ້າໝວດທີ່ສາລາບອກ, ແລ້ວກະກຸ່ມທີຫົກໃຫ້ກິນນ້ອຍລົງ, ນ້ອຍລົງ, ແລ້ວກະກຸ່ມທີ 10 11 ໃຫ້ເລີກເລີຍ, ບໍ່ໃຫ້ມີເລີຍ, ບໍ່ໃຫ້ມີ, ແລ້ວເຮົາຈະບໍ່ເປັນເບົາຫວານ. ສັງເກດເດັກນ້ອຍກິນຂອງຫວານ ແລ້ວກະດູກຄົດຜຸເນຍ ແຂ້ວນີ້ຜຸແຮງນະ. ສະນັ້ນ ກະດູກຜຸນີ້ນອກຈາກທີ່ເປັນປະດົງຂໍ້ ມັນຈະໄປເກາະທີ່ກະດູກສັນຫຼັງເຮົາອີກ. ເກາະກະດູກສັນຫຼັງເຮົາ ມັນກໍຄືເກາະຂຶ້ນ ເກາະຂຶ້ນ ແລ້ວເຮົາເອີ້ນວ່າເປັນກະດູກປົງຫັ້ນ. ທີ່ຈິງກະດູກບໍ່ມີປົງເນາະ, ຖ້າກະດູກປົງມັນກໍສູງຂຶ້ນ ສູງຂຶ້ນ, ບໍ່ມີ, ມັນເປັນຫີນປູນທີ່ມັນຜຸແລ້ວມັນບໍ່ອອກ, ເລືອດເຮົາເອົາໄປບໍ່ໄດ້. ສະນັ້ນມື້ນີ້ຖ້າເຮົາກິນຜັກ ທີ່ສາລາບອກ, ໂຕໃດມັນກິນດິບໄດ້ ກິນໄດ້, ໂຕໃດກິນສຸກໄດ້ ກິນສຸກ, ຈັ່ງຊີ້ເນຍ ມັນຈະເປັນທຳມະຊາດ, ແລ້ວເລືອດເຮົາກໍຈະໄດ້ຮັບອາຫານ, ຮັບອາຫານປຶບ ເລືອດເຮົາກໍດີ, ກະດູກເຮົາກໍດີຫຍັງ, ແລ້ວມັນຊິເປັນອີ່ຫຍັງລະ? ມັນບໍ່ໄດ້ເປັນເນາະ. ສາລາຢາກຈະບອກວ່າ ບໍ່ເຊື່ອວ່າຄົນເຮົາເປັນສັດກິນພືດ, ພິສູດໄດ້. ໜຶ່ງ ເບິ່ງແຂ້ວເຮົາ, ແຂ້ວເຮົາລຽບຄືແຂ້ວງົວແຂ້ວຄວາຍ. ສອງ ນ້ຳລາຍ, ນ້ຳລາຍເຮົາເປັນນ້ຳດ່າງ, ບໍ່ແມ່ນນ້ຳກົດ. ນ້ຳດ່າງເອົາໄວ້ກິນພືດ, ນ້ຳກົດເອົາໄວ້ກິນຊີ້ນ. ສະນັ້ນ ມັນມີກົດແຄ່ 5% ເອົາໄວ້ກິນຊີ້ນສັດເລືອດເຢັນ, ມີປູ ປາ ກຸ້ງ ຫອຍ. ແຕ່ເຮົາມາກິນຫຍັງ? ກິນຊີ້ນງົວ ຊີ້ນຄວາຍ. ອັນນັ້ນຄືມັນຕ້ອງອາໄສນ້ຳກົດ 100% ຢ່າງຊິງຢ່າງເສືອ. ສະນັ້ນ ຊິງເສືອເນຍ ນ້ຳລາຍຂອງກົດຍ່ອຍຂອງເຂົາຈະເປັນກົດ 100% ສົ້ມ 100%. ສະນັ້ນ ກິນແລ້ວມັນຈະຍ່ອຍຂັບອອກສະບາຍ. ແຕ່ເຮົາເນຍ ບໍ່ແມ່ນ, ເພາະລະບົບຂັບຖ່າຍມັນຈະ 3 ເຖິງ 4 ຊົ່ວໂມງເຮັດແລ້ວ. ສັງເກດມື້ໃດເຮົາກິນຊີ້ນ ໂອ້ 10 ຊົ່ວໂມງຍັງບໍ່ຖ່າຍເລີຍ, ຖ່າຍກໍຖ່າຍນ້ອຍ. ອັນນີ້ດຽວຈະມາບອກເລື່ອງພະຍາດລິດສະດວງອີກຄັ້ງໜຶ່ງເນາະ. ອັນນີ້ຄືປະດົງຂໍ້. ສະນັ້ນ ຜູ້ໃດທີ່ເປັນປະດົງຂໍ້ແລ້ວກິນຢາລວງຢູ່ ຫຼື ສັກຢາລວງເນຍ ຖ້າເຮົາເຮັດແບບທີ່ສາລາແນະນຳເນຍ ແປັບດຽວທຸກທ່ານຈະບໍ່ໄດ້ກິນຢາ ແລ້ວກໍບໍ່ສັກ ແລ້ວທຸກທ່ານຈະດີກັບປົກກະຕິເລີຍນະ. ແລ້ວມີຄຳຖາມອີ່ຫຍັງໃນຂະນະທີ່ກິນເປັນຫຍັງ ກິນຢາລວງຢາໂຮງໝໍຕ່າງໆເນຍ ມີອາການອັນນີ້ ດຽວຖາມກັນອີກພິເສດເນາະ. ສະນັ້ນ ຢາກຈະໃຫ້ທຸກຄົນລອງຟັງແລ້ວຟັງອີກ ຟັງແລ້ວຟັງອີກ ຈະໄດ້ມີປະໂຫຍດໃຫ້ກັບຕົວເອງ ແລະ ຄອບຄົວທີ່ຜູ້ທີ່ເປັນນະ. ແລ້ວສາລາກໍຈະມີຂັ້ນຕອນຕໍ່ໄປອີກ ສຳລັບຄົນທີ່ຢາກຮຽນ. ສຳລັບຄົນໃດບໍ່ຢາກຮຽນກໍບໍ່ເປັນຫຍັງ ເພາະວ່າສາລາເອງຮຽນກໍໃຊ້ເງິນງົບປະມານຄ່ອນຂ້າງສູງ ໄປຕ່າງປະເທດກໍທຶນດ້ວຍຕົວເອງ ບໍ່ແມ່ນຜູ້ໃດມາສົ່ງເຮົາຮຽນເນາະ. ສະນັ້ນມື້ນີ້ກໍຂໍຂອບໃຈຕໍ່ຜູ້ໃດທີ່ຕິດຕາມເນາະ. ສຳລັບຄລິບນີ້ກໍຄລິບປະດົງຂໍ້ເນາະ. ຂອບໃຈເດີ້.